ການສູດອະພິທຳ ກໍໝາຍເຖິງວ່າ ຄັນແມ່ນເວົ້າໃຫ້ເຂົ້າໃຈງ່າຍໆແຫຼະ ການກ່າວທຳບົດໜຶ່ງ ກ່ຽວກັບເອີ້ນວ່າ ຄວາມບໍ່ທ່ຽງ, ຄວາມຕາຍ ໃຫ້ຜູ້ທີ່ຍັງມີຊີວິດຢູ່ໄດ້ຟັງໄດ້ເຂົ້າໃຈທຳດັ່ງກ່າວ. ເລີ່ມຕົ້ນດ້ວຍກຸສະລາທຳມາ ໝາຍວ່າທຳທີ່ເປັນກຸສົນກໍມີເນາະ, ອະກຸສະລາທຳມາ ທຳທີ່ບໍ່ເປັນກຸສົນກໍມີ, ອັບພະຍາກະຕາທຳມາ ທັງທີ່ເປັນກຸສົນ ແລະ ບໍ່ເປັນກຸສົນກໍມີ. ສະແດງວ່າກ່າວທຳໃຫ້ທ່ານທັງຫຼາຍໄດ້ເຂົ້າໃຈໄດ້ຟັງ, ຕ່າງແຕ່ວ່າເພິ່ນກ່າວພາສາບາລີ ເຮົາເລີຍບໍ່ເຂົ້າໃຈ. ຄັນບໍ່ເຂົ້າໃຈແລ້ວຄິດວ່າ ໂອ້ ອັນນີ້ແມ່ນສູດໃຫ້ຄົນຕາຍເນາະ, ຕາມປະເພນີເຂົ້າໃຈວ່າສູດໃຫ້ຄົນຕາຍ, ທີ່ຈິງແລ້ວເປັນກ່າວທຳໃຫ້ເຮົານີ້ເຂົ້າໃຈກ່ຽວກັບຄວາມຕາຍ ແລ້ວກໍຈະບໍ່ໂສກເສົ້າ ແລະ ບໍ່ເສຍໃຈ ແລ້ວກໍຈະມີສະຕິກັບຄືນມາວ່າ ທຸກຄົນກໍຈະຕ້ອງຕາຍເໝືອນກັນ ໂດຍບໍ່ຕ້ອງສົງໄສເນາະ. ດັ່ງທີ່ບາລີອາດຕະມາຍົກໃນເບື້ອງຕົ້ນ ອະນິດຈາ ວະຕະ ສັງຂາລາ ແປວ່າສັງຂານທັງຫຼາຍເນາະ ບໍ່ທ່ຽງ, ໝາຍເຖິງວ່າຮ່າງກາຍຂອງເຮົານີ້ບໍ່ທ່ຽງເນາະ, ມີການເກີດຂຶ້ນ ຕັ້ງຢູ່ ແລະ ດັບໄປ, ກໍໝາຍເຖິງວ່າເກີດຂຶ້ນແລ້ວເນາະ, ໃຫຍ່ຂຶ້ນມາ ແກ່ຂຶ້ນມາ ເຖົ້າມາ ແລ້ວກໍຕາຍໃນສຸດທ້າຍ ໂດຍທີ່ບໍ່ຕ້ອງສົງໄສ. ທຸກຄົນຕາຍເໝືອນກັນເດ້, ບໍ່ວ່າແຕ່ຜູ້ເຖົ້າຜູ້ແກ່ ພະສົງກໍເໝືອນກັນ ຕາຍ. ພະພຸດທະເຈົ້າໄດ້ກ່າວວ່າ ດູກ່ອນຜູ້ມີອາຍຸທັງຫຼາຍ, ມໍລະນະຄືຄວາມຈຸຕິ, ຄວາມເສື່ອມໄປ, ຄວາມສິ້ນໄປ, ຄວາມແຕກສະຫຼາຍໄປຂອງຂັນຫ້າຮູບນາມ, ຄວາມສິ້ນຊີວິດອິນຊີຂອງມະນຸດທັງຫຼາຍ ຊື່ວ່າມໍລະນະ ຄືຄວາມຕາຍ. ມະນຸດທັງຫຼາຍ ທັງທີ່ເປັນຄົນໜຸ່ມ, ຄົນແກ່, ຄົນເຖົ້າ, ທັງທີ່ເປັນຄົນຮັ່ງ, ຄົນມີ, ຄົນທຸກຍາກລຳບາກເຂັນໃຈ, ທັງທີ່ເປັນຂ້າທາດບໍລິວານ, ເປັນເຈົ້າເປັນນາຍ, ກໍມີຄວາມຕາຍເປັນເບື້ອງໜ້າ. ສະແດງວ່າທຸກຄົນບໍ່ເລືອກເນາະ, ພະສົງກໍເໝືອນກັນ ຊື່ວ່າມະນຸດເນາະ. ຄຳວ່າມະນຸດນີ້ເປັນລວມ ທັງພະສົງ ທັງຄາລະວາດຍາດໂຍມ ແມ່ນມີຄວາມຕາຍຢູ່ເບື້ອງໜ້າ. ເໝືອນກັບໝໍ້ທີ່ຊ່າງໝໍ້ໄດ້ປັ້ນໄວ້ ທັງທີ່ເຜົາສຸກແລ້ວ ຫຼື ບໍ່ທັນເຜົາສຸກ ກໍຕ້ອງແຕກສະຫຼາຍໄປໃນເບື້ອງໜ້າ. ຊີວິດເຮົາເໝືອນກັນເນາະ, ມື້ໃດມື້ໜຶ່ງກໍຕ້ອງຕາຍໃນເບື້ອງໜ້າ, ຕ່າງແຕ່ວ່າໃຜຊິຕາຍຊ້າ ໃຜຊິຕາຍໄວເນາະ, ຕ່າງກັນໝ່ອງນີ້. ສະນັ້ນ ລັກສະນະຂອງຄວາມຕາຍນີ້ ເພິ່ນໄດ້ແບ່ງໄວ້ຢູ່ສີ່ຢ່າງ. ອັນທີໜຶ່ງລະແມ່ນຕາຍຍ້ອນໝົດອາຍຸໄຂ ຫຼືວ່າໝົດອາຍຸກໍໄປ. ທີສອງ ຕາຍຍ້ອນໝົດກຳ. ທີສາມ ກຳກໍໝົດ ອາຍຸໄຂກໍໝົດ ແລະ ທີສີ່ ຕາຍຍ້ອນກຳມາຕັດຮອນ. ນີ້ແຫຼະ ຄວາມຕາຍຍ້ອນໝົດອາຍຸໄຂ ກໍຄືວ່າຕາຍໂດຍທຳມະຊາດ, ຢູ່ໄປ ຢູ່ໄປ ອາຍຸກໍໝົດໄປ ໝົດໄປ. ແຕ່ວ່າອາຍຸໄຂຂອງຄົນເຮົານີ້ບໍ່ທໍ່ກັນ, ບາງຄົນກໍຫຼາຍ ບາງຄົນກໍໜ້ອຍ ແລ້ວແຕ່ຜູ້ເອົາມານຳ. ທີສອງ ຕາຍຍ້ອນໝົດກຳ ໝາຍເຖິງວ່າອາຍຸຍັງຢູ່ ແຕ່ວ່າກຳຄືການກະທຳ ທັງໃນອະດີດ ທັງໃນປັດຈຸບັນ ທັງກຳດີ ກຳບໍ່ດີ ທັງທີ່ເປັນກຸສົນ ແລະ ອະກຸສົນເນາະ ມັນກໍຈະໝົດ ເອີ້ນວ່າການທີ່ຈະຊ່ອຍໃຫ້ສັງຂານຮູບນາມຍັງຄົງຢູ່, ເບິດໜ້າທີ່ຂອງກຳກໍຕ້ອງຈາກໄປ. ແຕ່ທີສາມແມ່ນກຳໝົດອາຍຸໝົດ ກໍໝາຍເຖິງວ່າຕາຍແບບແກ່ເຖົ້າເນາະ ຄ່ອຍຊຸດໂຊມໄປພ້ອມໆກັນ. ແລະ ທີສີ່ ກຳມາຕັດຮອນ ໝາຍເຖິງວ່າ ຄັນເວົ້າໃຫ້ເຂົ້າໃຈງ່າຍໆນີ້ ກຳຕາມທັນ. ກຳມາຕັດຮອນຄືບັນດາທີ່ເສຍຊີວິດດ້ວຍອຸບັດຕິເຫດຕ່າງໆ. ບາງຄົນໄດ້ນອນຢູ່ກໍບໍ່ຕື່ນໄປເລີຍ, ບາງຄົນກໍອຸບັດຕິເຫດຕາມເສົາໄຟຟ້າ, ອຸບັດຕິເຫດຕ່າງໆ ຕາມຖະໜົນຫົນທາງ ແຕ່ລະບ່ອນທີ່ເປັນ ເອີ້ນວ່າຕາຍກະທັນຫັນ. ເອີ້ນວ່າກຳມາຕັດຮອນ ໝາຍເຖິງວ່າກຳຕາມທັນ. ຈຶ່ງຢາກເວົ້າວ່າ ກຳນີ້ນຳເຮົາຢູ່ຕະຫຼອດເວລາ ເໝືອນກັບເງົາຕາມຕົວ, ຕ່າງແຕ່ວ່າຊິທັນໝ່ອງໃດ ທັນຢູ່ໃສ ໄດ້ເອົາຢູ່ຫັ້ນ. ນີ້ເອີ້ນວ່າການຕາຍຂອງມະນຸດນີ້ມີເຫດ ແລະ ມີປັດໄຈ, ບໍ່ແມ່ນວ່າຢູ່ຊື່ໆແລ້ວຕາຍເນາະ, ມີທີ່ໄປທີ່ມາຂອງຄວາມຕາຍຢູ່ສີ່ຢ່າງ. ນີ້ເອີ້ນວ່າລັກສະນະຂອງການຕາຍຂອງມະນຸດເຮົາເນາະ. ບາດນີ້ຕາຍແລ້ວໄປໃສ? ຕາຍແລ້ວໄປໃສ? ມີສອງຄວາມໝາຍ. ໜຶ່ງ ຕາຍແລ້ວກໍກັບມາເກີດເປັນສັດເປັນມະນຸດອີກ, ມາເກີດອີກ. ສອງ ແຫຼະ ຕາຍແລ້ວກໍເຂົ້າໄປສູ່ນິບພານ, ບໍ່ໄດ້ກັບມາເກີດອີກ. ມີສອງລັກສະນະ. ສະນັ້ນ ຕາບໃດທີ່ຍັງບໍ່ໄດ້ບັນລຸທຳເປັນອະລະຫັນເນາະ, ປົກກະຕິຂອງມະນຸດເຮົາກໍຈະກັບມາເກີດ ວຽນວ່າຍຕາຍເກີດໃນວັດຕະສົງສານ. ເພິ່ນຈຶ່ງກ່າວໄວ້ວ່າ ມະນຸດເຮົານີ້ເວລາຕາຍຈະໄປຢູ່ 31 ບ່ອນໄປ, ຫຼາຍບ່ອນໄປຢູ່ 31 ບ່ອນ, ແຕ່ວ່າບໍ່ໄດ້ໄປທຸກບ່ອນດອກ, ກໍຈະເລືອກໄປບ່ອນໃດບ່ອນໜຶ່ງ ຕາມກຳທີ່ເຮົາກະທຳເນາະ. ໃນ 31 ບ່ອນນີ້ ເພິ່ນຈຳແນກໄວ້ວ່າ ໄປອະບາຍະພູມນີ້ມີສີ່ບ່ອນ, ແລະ ກັບມາເກີດເປັນມະນຸດອີກໜຶ່ງບ່ອນ, ໄປສູ່ສະຫວັນສຸຄະຕິຫົກບ່ອນ, ສະຫວັນຫົກຊັ້ນ, ແລ້ວກໍໄປເປັນພົມ 20 ຊັ້ນ 20 ບ່ອນ, ແລະ ພິເສດກໍເຂົ້ານິບພານ. ສະນັ້ນຈຶ່ງວ່າລວມແລ້ວເປັນ 31 ບ່ອນ. ອະບາຍະພູມສີ່ກໍມີ, ອັນນີ້ຄືຝ່າຍຕ່ຳ, ເຮົາມັກເວົ້າວ່າເປັນເຜດ, ເປັນສັດນະລົກ, ເປັນສັດເດຍລະສານ, ເປັນອະສຸລະກາຍເນາະ. ຜູ້ໃດທີ່ປະກອບດ້ວຍຄວາມໂລບ, ຄວາມໂກດ, ຄວາມຫຼົງຢູ່ຕະຫຼອດເວລາ, ເວລາລະສັງຂານກາຍແຕກດັບ ກໍຈະໄປຝ່າຍຕ່ຳ. ຜູ້ໃດທີ່ຮັກສາສິນຫ້າເປັນປົກກະຕິບໍ່ຂາດ, ອັນນີ້ຕາຍຊາດໃດຊາດໃດກໍບໍ່ຕົກນະລົກ, ເປັນມະນຸດຕ່ຳສຸດ, ໄດ້ເກີດມາເປັນຄົນຄືເກົ່າ. ແລ້ວກໍຜູ້ໃດທີ່ໝັ່ນ ຄືຊຸມເຮົານີ້ ທ່ານທັງຫຼາຍ ແຕ່ລະມື້ ແຕ່ລະມື້ນີ້ມາບຳເພັນບຸນກຸສົນ, ສ້າງແຕ່ບຸນກຸສົນ, ເວລາຕາຍໄປກໍຈະໄປສູ່ສະຫວັນສຸຄະຕິຫົກຊັ້ນ, ສະຫວັນຫົກຊັ້ນ. ແລະ ຖ້າຜູ້ໃດຫາກໄຫວ້ພະສູດມົນເປັນປະຈຳ, ຝຶກສະມາທິພາວະນາ, ຈິດໃຈໝັ້ນຄົງ, ຈິດໃຈເປັນສະມາທິ, ເຂົ້າໃຈໃນທຳ, ຈະໄປເກີດເປັນພົມເວລາຕາຍໄປ 20 ຊັ້ນ ຕາມລຳດັບຂອງການຝຶກສະມາທິໄດ້. ແລະ ຖ້າຜູ້ໃດໄດ້ປະຕິບັດວິປັດສະນາກຳມະຖານ, ເຂົ້າໃຈຮູບນາມຂັນຫ້າ ແລະ ບັນລຸທຳ ຕັ້ງແຕ່ໂສດາບັນຮອດອະລະຫັນເນາະ, ຄັນອະລະຫັນກໍຈະເຂົ້າສູ່ນິບພານ, ຈະບໍ່ກັບມາເກີດອີກ. ອັນນີ້ເອີ້ນວ່າສິ່ງທີ່ເປັນຫົນທາງໃຫ້ເຮົາໄດ້ກ້າວໄປສູ່ວ່າ 31 ບ່ອນໄປ. ສະນັ້ນ 31 ບ່ອນນີ້ ເຮົາຕັດສີ່ບ່ອນອອກ, ອະບາຍະພູມສີ່ນີ້ເຮົາບໍ່ໄປເນາະ, ບໍ່ໄປ. ຄັນບໍ່ຢາກໄປກໍຄືຢູ່ໃນສິນຫ້າ, ປະຕິບັດສິນຫ້າໃຫ້ປົກກະຕິ, ເຮົາກໍຈະຕັດອະບາຍະພູມສີ່, ປິດອະບາຍະພູມ. ແຕ່ສິ່ງໜຶ່ງທີ່ເຮັດໃຫ້ເຮົາປະຕິບັດແລ້ວໄດ້ໄວໄດ້ງ່າຍ ຄືການປະຕິບັດທຳ. ການປະຕິບັດທຳນີ້ ຖ້າປະຕິບັດທຳເຂົ້າໃຈຮູບນາມຂັນຫ້າ ແລ້ວມັນຈະກັບໄປສູ່ການນັ້ນວ່າ ປະຕິບັດສິນຖືກຕ້ອງ, ປະຕິບັດທຳຖືກຕ້ອງ, ມີສະມາທິ ແລ້ວຈະເປັນປັນຍາ. ຄັນໄດ້ປັນຍາແລ້ວ, ປັນຍາຄືຄວາມຮູ້, ປັນຍາຈະເປັນຕົວ ເອີ້ນວ່າຈຳແນກໃຫ້ເຮົາເຂົ້າໃຈວ່າ ອັນໃດຖືກ, ອັນໃດຜິດ, ອັນໃດຄວນປະຕິບັດ, ອັນໃດບໍ່ຄວນປະຕິບັດ, ເອີ້ນວ່າປັນຍາ. ສະນັ້ນຈຶ່ງວ່າ ຄັນເຮົາຫາກໝັ່ນປະຕິບັດທຳ, ຝຶກສະມາທິ, ສະມະຖະ ວິປັດສະນາ, ຕົວນີ້ຈະເປັນຕົວປິດອະບາຍະພູມສີ່ໄດ້, ຈະບໍ່ຕົກນະລົກເນາະ. ເພາະສະນັ້ນຈຶ່ງວ່າ ສິ່ງທີ່ເຮົາຈະໄປນະ ມັນກໍສຳຄັນ. ສະນັ້ນ ຄວາມຕາຍນີ້ກໍບໍ່ເປັນປະເດັນຫຼາຍເນາະ. ສິ່ງສຳຄັນແມ່ນຕອນຍັງມີຊີວິດຢູ່ປັດຈຸບັນ, ອັນນີ້ສຳຄັນຫຼາຍ. ສຳຄັນໝ່ອງໃດ? ເພາະວ່າປັດຈຸບັນມີຜົນຕໍ່ອະນາຄົດ. ຄັນປັດຈຸບັນນີ້ດີ, ປັດຈຸບັນງາມ, ອະນາຄົດກໍດີ, ອະນາຄົດກໍງາມ. ເຫດສະນັ້ນ ສິ່ງທີ່ກ່າວມາວ່າ ມາເປັນມະນຸດ, ໄປສະຫວັນ, ໄປພົມ, ເຂົ້ານິບພານ, ອັນເວົ້າເບື້ອງຕົ້ນວ່າຕາຍແລ້ວແລ້ວໄປ, ແຕ່ພຸດທະເຈົ້າກ່າວວ່າ ຕອນຕາຍແລ້ວແລ້ວໄປນະ ກໍເປັນຜົນ, ແຕ່ວ່າເຮົາຄວນປະຕິບັດໃຫ້ໄດ້ກ່ອນຕາຍ. ຕອນຍັງມີຊີວິດຢູ່ນີ້ນະ ປະຕິບັດໃຫ້ໄດ້. ຢ່າງນ້ອຍກໍໃຫ້ຢູ່ໃນສິນຫ້າປົກກະຕິ, ກໍຖືວ່າໄດ້ກຳໄລຫຼາຍແລ້ວ. ຄັນສູງຂຶ້ນກໍເພີ່ມມະຫາກຸສົນ, ເພີ່ມກຸສົນຂຶ້ນ, ກໍຈະໄດ້ສູງຂຶ້ນ, ສູງຂຶ້ນ, ກໍຈະໄດ້ຄວາມສຸກ. ສະຫວັນໃນປັດຈຸບັນຂອງເຮົາກໍຄື ກິນເຂົ້າແຊບ, ນອນຫຼັບ, ໄປມາໄດ້ສະດວກ, ສຸຂະພາບແຂງແຮງ, ນັ້ນຄືສະຫວັນຂອງເຮົາໃນປັດຈຸບັນ. ສະນັ້ນ ຖ້າເຮົາຮູ້ຈັກໄຫວ້ພະສູດມົນ, ຈະເລີນພາວະນາ, ປະຕິບັດທຳ, ໂຕນີ້ຈະຊ່ອຍໃນການບໍລິຫານຄວາມຄິດໄດ້. ການບໍລິຫານຄວາມຄິດນີ້ເປັນສິ່ງທີ່ພຸດທະເຈົ້າກໍສອນໄວ້ວ່າ ຖ້າເຮົາຝຶກສະມາທິພາວະນາ, ຄວາມຄິດເຮົາຈະຖືກບໍລິຫານໃຫ້ມັນຖືກຕ້ອງ. ຄິດຈັ່ງໃດໃຫ້ຄິດເປັນ ແລະ ບໍ່ເປັນທຸກ. ຄັນຄິດບໍ່ເປັນກໍເປັນທຸກ, ຄັນຄິດເປັນກໍສະບາຍ, ປ່ອຍວາງໄດ້. ສະນັ້ນ ຫຼັກຂອງການປະຕິບັດນີ້ຈຶ່ງເປັນສິ່ງສຳຄັນເນາະ, ສະມະຖະວິປັດສະນາກຳມະຖານ. ເຮົາພາກັນເສີມຕື່ມ ການໃຫ້ທານຂອງເຮົາໄດ້ແລ້ວ, ການຮັກສາສິນຂອງເຮົາໄດ້ແລ້ວ, ເພີ່ມແຕ່ພາວະນາ ຄືການປະຕິບັດ, ຂັດເກົາຈິດໃຈຂອງເຮົາ, ໃຫ້ຈິດໃຈສະອາດບໍລິສຸດ, ໃຫ້ຈິດໃຈມີສະມາທິໝັ້ນຄົງ, ແລ້ວບໍ່ຫວັ່ນໄຫວນຳອາລົມທີ່ມາກະທົບ ທາງຕາ, ຫູ, ດັງ, ລີ້ນ, ກາຍ, ໃຈ, ແລ້ວເຮົາກໍຈະສະບາຍ, ບໍ່ເປັນທຸກ. ແມ່ນຫຍັງມາກະທົບກໍປ່ອຍວາງໄດ້, ແມ່ນຫຍັງມາກະທົບກໍຮັບໄດ້, ຈາກໜັກເປັນເບົາໄດ້. ສະນັ້ນຈຶ່ງວ່າ ການປະຕິບັດຈຶ່ງເປັນຫຼັກຂອງການດຳເນີນຊີວິດສືບຕໍ່ໄປໃນເບື້ອງໜ້າ. ໂຕນີ້ແຫຼະເປັນສິ່ງສຳຄັນຫຼາຍ. ສຳຄັນບ່ອນເຮົາຈະໄປທາງໜ້ານີ້ ຈຶ່ງເອົາປັດຈຸບັນໃຫ້ດີກ່ອນ. ຈຶ່ງຢາກກ່າວວ່າການປະຕິບັດທຳຄືການຝຶກສະມາທິ ກໍເປັນສິ່ງທີ່ທຸກຄົນທຸກທ່ານສາມາດເຮັດໄດ້ເນາະ. ແຕ່ລະມື້ຫັ້ນພາກັນໃຫ້ມີເວລາສູດມົນ, ສູດມົນແລ້ວກໍນັ່ງຫຼັບຕາເນາະ ໃນທ່າສະບາຍໆເນາະ, ມືຂວາເຕັງມືຊ້າຍ ແລ້ວກໍຫຼັບຕາ ແລ້ວກໍນັບລົມຫາຍໃຈເຂົ້າອອກ ໃຫ້ໄດ້ 100 ຄັ້ງ. ຫາຍໃຈເຂົ້ານັບໜຶ່ງ, ຫາຍໃຈອອກນັບສອງ, ນັບຕາມລຳດັບໄປ. ໃຫ້ດັອກເຕີນັບໃຫ້ໄດ້ 100 ຄັ້ງ ແຕ່ລະມື້ ແຕ່ລະມື້. ແລ້ວກະບໍ່ເລືອກສະຖານທີ່ເດ້ ຝຶກໂຕນີ້ນະ. ບ່ອນເຮົາເຮັດວຽກກັນ ເຂົ້າໄປນັ່ງຕັ້ງເຮັດ ບ່ອນເຮັດວຽກ ແລ້ວກະຫຼັບຕາກ່ອນ, ນັບລົມຫາຍໃຈເຂົ້າອອກກ່ອນ ໄດ້ 100 ຄັ້ງ ຈັ່ງເລີ່ມເຮັດວຽກ. ບັດຊິເລີກວຽກກໍນັ່ງຫຼັບຕາກ່ອນ, ນັບລົມຫາຍໃຈອອກໃຫ້ໄດ້ 100 ຄັ້ງ ຄ່ອຍກັບເຮືອນ. ຄັນຊິວ່າເມືອເຮືອນຈັ່ງເຮັດນະ ຍາກ. ເມືອເຮືອນລະມີແນວເຮັດຫຼາຍຢ່າງ, ມີລູກມີຫຼານ ມີຍາດຕິພີ່ນ້ອງ. ສະນັ້ນຢູ່ຫ້ອງການນັ້ນນະ ສະຫງົບດີ, ນັ່ງປະຕິບັດ ເຮັດທຸກມື້ ທຸກມື້ ທຸກມື້. 7 ມື້, ມື້ທີແປດນີ້ຈະເຫັນຜົນ. ແລະ ອັນນີ້ຢາກໃຫ້ພິສູດລອງເບິ່ງ, ຢ່າຟ້າວເຊື່ອ, ພິສູດເບິ່ງກ່ອນວ່າ ແຕ່ວ່າເຮັດທຸກວັນ. ມື້ທີແປດນີ້ເຫັນຜົນເລີຍວ່າ ມັນຈະເກີດ ເອີ້ນວ່າ ຄວາມຮູ້ສຶກໂຕໄດ້ໄວ, ສະຕິຈະມາໄວ ແລ້ວກະສາມາດບໍລິຫານຄວາມຄິດໄດ້ໄວ ແລ້ວກະຮູ້ເຫດຮູ້ຜົນ. ພຸດທະເຈົ້າກ່າວວ່າ ຮູ້ໝາຍເຖິງວ່າຮູ້ໃນຫຼັກອະລິຍະສັດສີ່ເນາະ, ຮູ້ບັນຫາ, ຮູ້ສາເຫດຂອງບັນຫາ ແລ້ວກະວິທີແກ້ໄຂຂອງບັນຫາໄດ້. ຮຽກວ່າຜົນຂອງການປະຕິບັດ ມັນຈະເປັນຈັ່ງຊັ້ນ. ບັດນີ້ກ່າວໃນເບື້ອງຕົ້ນວ່າ ເຂດທີ່ຈະໄປ 31 ພູມນັ້ນ ມີຢູ່ຫ້າທາງ, ແຕ່ວ່າສຳຄັນແທ້ໆ ຈິດສຸດທ້າຍຈະພາໄປ ໂຕທີສອງນີ້ ເວລາຄົນຕາຍ ຊິໄປໂຕໃດແທ້ໆນີ້ ແມ່ນຈິດສຸດທ້າຍ. ກ່ອນຄົນເຮົາຊິໃຈຂາດນີ້ ມັນຈະມີສອງຢ່າງມາໃຫ້ເຫັນ. ອັນໜຶ່ງເອີ້ນວ່າກຳນິມິດ, ເຫັນກຳເຈົ້າຂອງ ຕັ້ງແຕ່ເຮັດມາ ເຮົາຈື່ຄວາມໄດ້ເຫັນມາເບິດ ທັງດີທັງບໍ່ດີ, ທັງທີ່ເປັນກຸສົນ ແລະ ອະກຸສົນກໍຈະເຫັນ. ບາງຄົນທີ່ເຮັດບຸນເຮັດທານຕະຫຼອດ ກໍຈະເຫັນເປັນເຄື່ອງກອງບຸນລອຍມາ. ຄັນມັກໃສ່ບາດແຕ່ລະມື້ ກໍຈະເຫັນຄູບາອາຈານ ພາບນິມິດມາໃຫ້ເຫັນ ຄູບາອາຈານມາໃສ່ບາດ. ຄັນເຫັນໃນລັກສະນະນີ້ ກໍຜູ້ກ່ຽວກໍຈະມີໃບໜ້າປີຕິເອີບອີ່ມ ນິ່ງສະບາຍ ບໍ່ເດືອດຮ້ອນເດ້. ໜ້າຕາຄືຄົນຍັງບໍ່ປ່ວຍ ໜ້າຕາສົດໃສ. ແຕ່ບາງຄົນຖ້າບໍ່ໄດ້ປະຕິບັດສິນປະຕິບັດທຳ ຈະເຫັນກຳທີ່ບໍ່ດີມາໃຫ້ເຫັນ ກໍຈະຢ້ານ. ດັ່ງໃນນິທານທຳມະບົດນີ້ ມີຄອບຄົວໜຶ່ງ ເພິ່ນລ້ຽງສັດຂາຍ ແລ້ວກໍຂ້າສັດລ້ຽງຊີບ. ແຕ່ລະມື້ຫັ້ນລາວຂ້າໝູ, ການຂ້າໝູຂອງລາວນີ້ແບບທໍລະມານ. ໝູຍັງບໍ່ທັນຕາຍນີ້ ເອົາມາລົນໄຟ ແລ້ວກະນ້ຳຮ້ອນລວກ ແລ້ວກະຕີໝູນະ ໃຫ້ໜັງມັນຟອງຂຶ້ນ, ທໍລະມານຈົນກວ່າໝູນັ້ນຈະຕາຍ. ເຮັດມາຕະຫຼອດຈົນອາຍຸແກ່ມາແລ້ວ. ມີມື້ໜຶ່ງແຫຼະ ປ່ວຍ, ປ່ວຍແລ້ວ ເອີ້ນວ່າກຳໂຕນັ້ນມາໃຫ້ເຫັນ, ມາເຫັນໄຟລຸກວາບວາບຢູ່ຕໍ່ໜ້າ ແລ້ວກໍເຫັນວ່າຊິໄປຕົກນະລົກ. ລາວເລີຍຢ້ານ, ຢ້ານ ເຫັນກຳເຈົ້າຂອງ ແລ້ວກໍເຫັນບ່ອນຈະໄປ, ຢ້ານເລີຍເອີ້ນໃຫ້ລູກໃຫ້ເມຍມາຊ່ອຍ. ປົກກະຕິກໍວ່າມາຊ່ອຍແດ່ ຊ່ອຍແດ່, ແຕ່ວ່າສຽງເຫຼົ່ານັ້ນນະ ບໍ່ເປັນສຽງຄົນ, ເປັນສຽງໝູຮ້ອງຢູ່ 7 ວັນ. ຄູບາກໍໄປບິນທະບາດ ກໍໄດ້ຍິນຈົນຮອດ 7 ວັນ. ບັດມື້ທີເຈັດແຫຼະ ບິນທະບາດກັບໄປແລ້ວ ໄປເລົ່າພຸດທະເຈົ້າຟັງວ່າ ໂອ້ ເຮືອນນັ້ນສົງໄສເພິ່ນຊິມີງານ, ເພິ່ນຂັງໝູໄວ້, ໝູຮ້ອງໄດ້ 7 ມື້ແລ້ວ. ພຸດທະເຈົ້າກ່າວວ່າ ອັນນັ້ນເປັນສຽງພໍ່ອອກລາວຮ້ອງ ແຕ່ບໍ່ແມ່ນໝູ, ແຕ່ຍ້ອນກຳທີ່ລາວທໍລະມານໝູຫັ້ນ ມາເຮັດໃຫ້ລາວເຫັນ, ລາວເລີຍຢ້ານ, ຮ້ອງໃຫ້ຄອບຄົວມາຊ່ອຍ, ແຕ່ບໍ່ເປັນສຽງຄົນ, ເປັນສຽງສັດ. ຍ້ອນຜົນກຳທີ່ລາວກະທຳທຸກວັນ ທຸກວັນນະ ມັນຈະມາໃຫ້ເຫັນ. ແລ້ວກະເຫັນ ເອີ້ນວ່າຄະຕິນິມິດບ່ອນຈະໄປ, ລາວຈະໄປຕົກນະລົກ, ລາວເລີຍຢ້ານ. ເຫັນວ່າໃນຫຼັກຂອງພຸດທະສາສະໜາຈຶ່ງວ່າ ກຳນິມິດຄືເຫັນກຳທີ່ເຮົາກະທຳ. ສອງ ແລະ ຄະຕິນິມິດເຫັນບ່ອນທີ່ຈະໄປ. ເພາະສະນັ້ນສັງເກດບຸກຄົນທີ່ຈະສິ້ນໃຈ, ບາງຄົນກໍດີ້ນຮົນທໍລະມານ, ດີ້ນຈົນໄດ້ມັດໄວ້ພຸ້ນເດ້, ບາງຄົນກໍມັດມືມັດອັນນັ້ນໄວ້. ຍ້ອນຫຍັງ? ເຂົາເຈົ້າເຫັນຂອງເຂົາເຈົ້າ ແລະ ຕົກໃຈ ແລະ ຢ້ານ. ບາງຄົນນີ້ນິ່ງ ນິ່ງນະ, ນິ່ງ ໜ້າສົດຊື່ນເບີກບານ. ອັນນັ້ນເຂົາເຈົ້າເຫັນກຳ ແລ້ວກໍບ່ອນໄປດີຂອງເຂົາເຈົ້າ ແລ້ວກໍຕັ້ງຈິດອະທິຖານໃນການທີ່ຈະໄປ. ສະນັ້ນຈຶ່ງວ່າການປະຕິບັດຝຶກສະມາທິ ສະມະຖະ ວິປັດສະນາ ຈຶ່ງເປັນຜົນໃຫ້ເຮົານີ້ມີສະມາທິໝັ້ນຄົງ ບໍ່ຫວັ່ນໄຫວກັບສິ່ງທີ່ເກີດຂຶ້ນ ທັງໃນປັດຈຸບັນ ແລະ ໃນອະນາຄົດ. ເພາະສະນັ້ນຈຶ່ງກ່າວວ່າ ຄວາມຕາຍນີ້ເປັນສິ່ງທີ່ທ່ຽງແທ້ແນ່ນອນ, ທຸກຄົນຕ້ອງຕາຍ. ຕ່າງແຕ່ວ່າໃຜຊິຕາຍຊ້າຕາຍໄວ. ສະນັ້ນ ກ່ອນຈະຕາຍນີ້ ປັດຈຸບັນຈຶ່ງສຳຄັນທີ່ສຸດວ່າ ເຮົາປະຕິບັດຖືກຕ້ອງຫຼືຍັງຕາມທຳຂອງພຸດທະເຈົ້າ. ສະນັ້ນ ຂໍໃຫ້ທ່ານທັງຫຼາຍໄດ້ກັບໄປທົບທວນເນາະ ການປະຕິບັດຂອງເຮົາແຕ່ລະວັນ ແຕ່ລະວັນ ທົບທວນຄືນ ແລ້ວກະສິ່ງໃດທີ່ຍັງຂາດຕົກບົກຜ່ອງ ຍັງບໍ່ທັນເຂົ້າເຖິງ ກໍພະຍາຍາມເຂົ້າເຖິງ ຫາວິທີການໃນການປະຕິບັດ ຝຶກສິນຝຶກທຳໃຫ້ໄດ້.